ໂປນ. ນີ້ຄືເມືອງເຊໂປນແລ້ວພີ່ນ້ອງ, ມາຮອດເມືອງເຊໂປນແລ້ວ. ອັນນີ້ເປັນເຊໂປນພີ່ນ້ອງ ເຊໂປນ. ທຳມະຊາດນີ້ງາມຄັກ. ມາຮອດເຊໂປນ ອັນນັ້ນເປັນຂົວເກົ່າ ເອີ້ນວ່າຂົວອູ່ພີ່ນ້ອງ ຂົວອູ່ ຂົວອູ່ເກົ່າຂອງເມືອງເຊໂປນ. ທຣິບການເດີນທາງໄປເມືອງນອງພີ່ນ້ອງ, ມື້ນີ້ວ່າຊິພາພີ່ນ້ອງໄປເມືອງນອງ ໄປເບິ່ງບັນຍາກາດເມືອງນອງພີ່ນ້ອງ. ອັນນີ້ຄືຂົວເຊໂປນ ຮົ້ວອ້ອມຢູ່ພີ່ນ້ອງ, ເພິ່ນເອີ້ນວ່າຖະໜົນໂຮຈິມິນ ຖະໜົນສະໄໝສົງຄາມແມ່ນພີ່ນ້ອງ. ສະບາຍດີ, ຕອນນີ້ມາຮອດເມືອງນອງ ມາຮອດເມືອງນອງແລ້ວພໍ່ແມ່ພີ່ນ້ອງ. ໄລຍະໃນການເດີນທາງເຂົ້າມາປະມານເກືອບ 300 ກິໂລເນາະ ເດີນທາງມາ. ຕອນນີ້ມາຮອດເມືອງນອງແລ້ວ ແລ້ວເຮົາຈະໄປໝູ່ບ້ານຊົນນະບົດນະພີ່ນ້ອງ. ຕອນນີ້ເຮົາກຳລັງຢູ່ໃນເຂດຕົວເມືອງຂອງເມືອງນອງພີ່ນ້ອງ. ອັນນີ້ເພິ່ນວ່າເປັນຕະຫຼາດເນາະ ເປັນເຂດຕະຫຼາດນະພີ່ນ້ອງ ຢູ່ເຂດເມືອງນອງ. ໄວ້ພີ່ນ້ອງໄປເບິ່ງນຳກັນພີ່ນ້ອງວ່າຈະເປັນຈັ່ງໃດພີ່ນ້ອງ ບັນຍາກາດທາງເຂດນອກ ທາງເຂດຊົນນະບົດ. ບົວພອນກໍບໍ່ເຄີຍໄປຈັກເທື່ອ. ຂອງກິນ ຊື້ຜັກນຳຜູ້ສາວພີ່ນ້ອງ ຜູ້ສາວເມືອງນອງ. ສາວເມືອງນອງ ງາມອີ່ຫຼີພີ່ນ້ອງເອີຍ. ຊື້ພິກແດ່ ເຂືອແດ່ ໝາກຖົ່ວ. ໃສລະຜູ້ນັ້ນນະ? ໃສລະຜູ້ນັ້ນ? ຜູ້ນັ້ນເອື້ອຍບໍ່ ຫຼືນ້ອງ? ອອກມານີ້ດູ. ນ້ອງບໍ່ຫະ? ອອກມານີ້ ມານີ້. ໂອ້ ລາຍງານຕົວຕອນ ຮັກເອື້ອຍ ຮັກເອື້ອຍ ເສຍດາຍນ້ອງອີ່ຫຼີເດ້ພີ່ນ້ອງ. ເອົາບົດສອງ ບໍ່ຢ້ານຜີບໍ່ແຕ່ງ. ສາວແມ່ຄ້າເມືອງນອງ ຜູ້ໃດໄດ້ມາພີ່ນ້ອງ ເສຍດາຍນ້ອງ ຜູ້ໃດໄດ້ມາອຸດໜູນຊ່ອຍແດ່ເດີ. ໂອ້ ນ້ຳຢານາງ ອີ່ຫຍັງເພິ່ນຂາຍຄົບທຸກຢ່າງເລີຍເດ້ນີ້. ເດີ ຜູ້ໃດມາທາງເມືອງນອງ ຢ່າລືມມາແວ່ຊື້ໃສ່ເພິ່ນ ຂອງຢູ່ຂອງກິນຄົບໝົດເລີຍ. ທາງຮ້ານຜູ້ສາວເພິ່ນພີ່ນ້ອງເອີຍ ຂາຍສາລະພັດເລີຍ ສາລະພັດສາລະເພ. ຄົນໜ້າກະປົບຕະຫຼອດເດ້ພີ່ນ້ອງ. ເບິ່ງດູ ງາມໝົດສອງເດ້ພີ່ນ້ອງເອີຍ. ໜ້າກ້ຽງເປັນຮ້ອຍຢູ່ພີ່ນ້ອງ. ໂອ້ຍ ຢາກມາເປັນເຂີຍເມືອງນອງເດ້ວ່າ. ຂອບໃຈ ຂອບໃຈ ຜູ້ສາວຄົນສວຍ. ສະບາຍດີ ຕອນນີ້ບ່າວພອນກໍມາຮອດແກ້ງອາລ່ອງ ເມືອງນອງ ແຂວງສະຫວັນນະເຂດ. ພີ່ນ້ອງ ແກ້ງອາລ່ອງບາດນີ້. ໂອ້ ວິວທຳມະຊາດພີ່ນ້ອງ ແຕ່ວ່າລົມມື້ນີ້ແມ່ ບັນຍາກາດລົມແຮງອີ່ຫຼີ. ບັນຍາກາດຢູ່ແກ້ງອາລ່ອງ. ໄປພີ່ນ້ອງໄປເບິ່ງນຳກັນ Let's go. ປານະຫະ ເອີ້ນບໍ່ກາບໍ່? ໄດ້ບໍ່ການະ? ໄປຫາອາກາພີ່ນ້ອງ ອາກາໄປຫາປາ ອາກາເພິ່ນນະ. ໂອ້ ໂອ້ ພີ່ນ້ອງເອີຍ ອັນນີ້ຄືແກ້ງອາລ່ອງພີ່ນ້ອງ. ໂອ້ໂຫ ສຸດຍອດເລີຍ ສຸດຍອດເລີຍ. ຍາມນ້ຳຫຼາຍໆເດ້ຊະ ຖ້ວມບໍ່ຂົວນີ້ນະ? ຖ້ວມ. ໂອ້ ແຕ່ວ່າບໍ່ຖ້ວມງ່າຍຕິ? ບໍ່ຖ້ວມງ່າຍຊ້ຳ ໄປໄດ້ຢູ່ ພີ່ນ້ອງ. ໂອ້ ຄັກໆໆ ເທິງໄປຫັ້ນແຮງຄັກແກ ໄປທາງພຸ້ນແຮງຄັກກວ່ານີ້ ແກ້ງອາລ່ອງ ເມືອງນອງ. ໂອ້ ອັນນີ້ເພິ່ນເອີ້ນວ່າເປັນແກ້ງ ເປັນອັນນັ້ນເນາະ ເປັນໂງ່ນຫີນ ເປັນແກ້ງ. ແຕ່ວ່າປາຫຼາຍແມ່ນບໍ່ເຂດນີ້? ປາຫຼາຍຢູ່. ໂອ້ ພີ່ນ້ອງ ເຂົາເຈົ້າໄປຫາປາເດ້ນະ. ໂອ້ ຢູ່ມຸມນັ້ນ ຫວ່ານ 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 ບັກຫຼ້າຫວ່ານ. ປາ ນ້ອຍໆກໍຫາກິນເປັນບັດ ນ້ອຍໆກໍຫາກິນໝານແທ້ລູກ. ໜ້ອຍກໍຫາກິນໝານແທ້ໝານວ່າບາດນີ້. ເອົາ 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 ຫວ່ານ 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 ຫວ່ານເບິ່ງ. ບໍ່ເລິກເນາະ ເປັນອັນຊັ້ນນີ້ ຫຼືວ່າເລິກໆຢູ່ບໍ່? ເປັນແອ່ງ ເປັນແອ່ງ ເປັນອັນ ໂອ້ ໄປເນາະ ໄປເບິ່ງກັນ. ໂອ້ ອັນນີ້ຄືເຊລະນອງເນາະ ເຊລະນອງພຸ້ນນະ. ໂອ້ ຫາປູຫາປາ ຫາກິນແບບທຳມະຊາດພີ່ນ້ອງເອີຍ. ໂອ້ ມາເຫັນແລ້ວກໍມ່ວນພີ່ນ້ອງເອີຍ ຄັກອີ່ຫຼີ. ສະພານໄມ້ໄຜ່ທີ່ຍາວທີ່ສຸດເດ້ນີ້ນະ. ສະພານໄມ້ໄຜ່. ໂອ້ ພີ່ນ້ອງເອີຍ ເພິ່ນຂີ່ລົດໄປ ສະພານໄມ້ໄຜ່. ໂອ້ ຊິໄຕ່ໄດ້ແຕ່ລົດໄຖນາບໍ່? ລົດໄຖນາໄຕ່ໄດ້ບໍ່ ຫຼືວ່າຈັ່ງໃດ? ຄືໄຕ່ໄດ້ແຕ່ລົດຈັກຕິບໍ່? ລົດໄຖນາໄຕ່ໄດ້ຢູ່ບໍ່? ສຸດຍອດເລີຍພີ່ນ້ອງ. ໂອ້ ສະພານໄມ້ໄຜ່ ຖືວ່າຍາວເດ້ພີ່ນ້ອງ. ຂ້າມເຊລະນອງ. ໂອ້ ສຽງນ້ຳ. ໂອ້ ເປັນບັນຍາກາດທຳມະຊາດພີ່ນ້ອງ. ໂອ້ໂຫ ຫາເບິ່ງໄດ້ຍາກເລີຍ. ສະພານໄມ້ໄຜ່ນີ້ກໍເປັນຄັ້ງແລກທີ່ວ່າບ່າວພອນໄດ້ມາພີ່ນ້ອງ ມາເຫັນສະພານໄມ້ໄຜ່ເພິ່ນນີ້. ໂອ້ໂຫ ໂອ້ຍ ຍາວຄັກອີ່ຫຼີພີ່ນ້ອງ ເປັນສະພານໄມ້ໄຜ່. ແຕ່ຜູ້ຄົນເດັກນ້ອຍພີ່ນ້ອງ ມາຫາຢູ່ຫາກິນແຖວເຂດນີ້. ນີ້ກໍເປັນສະພານໄມ້ໄຜ່ ໄມ້ໄຜ່ທີ່ວ່າຍາວທີ່ສຸດພີ່ນ້ອງ. ເພິ່ນເຮັດໄປຕາມແກ້ງຕາມໂງ່ນຫີນນະພີ່ນ້ອງ. ນີ້ຂຶ້ນເດີນຢູ່ເທິງສະພານໄມ້ໄຜ່ ຂຶ້ນຍ່າງຢູ່ເທິງສະພານໄມ້ໄຜ່ພີ່ນ້ອງ. ອາກາດເຢັນດີເດ້ພີ່ນ້ອງເອີຍ ລົມແຮງອີ່ຫຼີ. ໃກ້ຕອນທ່ຽງແລ້ວພີ່ນ້ອງ ແຕ່ວ່າອາກາດເຢັນໆ ເຢັນສະບາຍເລີຍ. ສະພານໄມ້ໄຜ່ ຄືເດັກນ້ອຍແຖວນີ້ພີ່ນ້ອງ ຄັນຊິສື່ສານກັບເດັກນ້ອຍໄດ້ນະ ກັບເດັກນ້ອຍ ແລ້ວກະຜູ້ເຖົ້າຫັ້ນນະພີ່ນ້ອງ ຄົນແກ່ຫັ້ນນະ ຕ້ອງໄດ້ຮູ້ພາສາລາວເທິງເດ້ພີ່ນ້ອງ. ຖ້າຜູ້ໃດບໍ່ຮູ້ພາສາລາວເທິງກະສື່ສານກັບເພິ່ນບໍ່ໄດ້ ເພາະເພິ່ນບໍ່ຮູ້ຈັກ. ຄືຖາມເດັກນ້ອຍວ່າໄດ້ບໍ່ປາ ຄັນເດັກນ້ອຍກໍບໍ່ຮູ້ອີກ ແລ້ວເດັກນ້ອຍຕອບມາກໍບ່າວພອນກໍບໍ່ຈັກອີກ. ໂອ້ ພີ່ນ້ອງ ເປັນຄັ້ງແລກຄັ້ງທຳອິດທີ່ໄດ້ມາໄຕ່ສະພານໄມ້ໄຜ່ ທີ່ວ່າເປັນສະພານໄມ້ໄຜ່ທີ່ຍາວ ຍາວຄັກອີ່ຫຼີພີ່ນ້ອງເອີຍ. ໂອ້ ບັນຍາກາດນີ້ຄືແມ່ນຖ່າຍຍາມຄ່ອຍຄ່ຳລົງແລງນີ້ຄືຊິຄັກພີ່ນ້ອງ. ແຕ່ວ່ານີ້ບ່າວພອນມາຖ່າຍຊ່ວງທ່ຽງໆ ພີ່ນ້ອງ. ບັນຍາກາດ ໂອ້ໂຫ ຄືວ່າສຸດຍອດເລີຍພີ່ນ້ອງ ສຸດຍອດ ສຸດຍອດ. ແຕ່ວ່າຢາກຖ່າຍຍາກໜ້ອຍໜຶ່ງພີ່ນ້ອງ ເພາະວ່າເດັກນ້ອຍແຖວນີ້ຄ່ອນຂ້າງບໍ່ຢາກໃສ່ເສື້ອຜ້ານະພີ່ນ້ອງ. ເວລາມາຫາຢູ່ຫາກິນລົງນ້ຳນະ ບໍ່ຄ່ອຍໃສ່ເສື້ອຜ້າໜ້າແພ ກໍເລີຍຖ່າຍໃກ້ໆບໍ່ໄດ້. ຖ່າຍເດັກນ້ອຍຫາປູຫາປານະພີ່ນ້ອງ ຖ່າຍບໍ່ຄ່ອຍໄດ້ ເພາະວ່າຢ້ານຕິດລິຂະສິດເນາະ ເພາະວ່າເຂົາເຈົ້າບໍ່ໃສ່ເສື້ອໃສ່ຜ້ານະພີ່ນ້ອງ ກໍເລີຍຢ້ານຕິດລິຂະສິດທາງດ້ານຢູທູບ ທາງກົດຢູທູບເພິ່ນເນາະ. ເພາະວ່າເພິ່ນບໍ່ຄ່ອຍໃສ່ເສື້ອຜ້າເດ້ ເດັກນ້ອຍເຂດນີ້. ມາຫາຢູ່ຫາກິນ ງົມປູງົມປາ ຕຶກແຫ ຫວ່ານແຫ ແຕ່ເພິ່ນກໍບໍ່ໄດ້ຄ່ອຍໃສ່ເສື້ອຜ້າໜ້າແພ ກໍເລີຍຖ່າຍຍາກແດ່ໜ້ອຍໜຶ່ງພໍ່ແມ່ພີ່ນ້ອງ. ແຕ່ວ່າເຮົາຊິຖ່າຍທຳມະຊາດບັນຍາກາດ ຄົວແກ້ງອາລ່ອງ ເມືອງນອງ ເປັນຂົວທີ່ວ່າເປັນສະພານໄມ້ໄຜ່ ເອີ້ນວ່າສະພານໄມ້ໄຜ່ ທີ່ວ່າຍາວທີ່ສຸດພີ່ນ້ອງ. ຄືຊິແມ່ນແຕ່ລະປີເພິ່ນຊິໄດ້ເຮັດໃໝ່ຕະຫຼອດເດ້ພີ່ນ້ອງ ເພາະວ່າຊ່ວງໜ້າຝົນມານີ້ ຮັບຮອງນ້ຳຕ້ອງຖ້ວມໝົດເລີຍ ມັນຕ້ອງໄຫຼໄປ ຫຼືວ່າຊຸໄປ ຕາມທີ່ວ່າບ່າວພອນຄິດຫັ້ນນະພີ່ນ້ອງ. ແຕ່ວ່າຜູ້ໃດຢູ່ເຂດນີ້ເນາະ ເຂົາຄອມເມັນບອກເດີວ່າ ເພິ່ນໄດ້ສ້າງໃໝ່ທຸກປີບໍ່ ຫຼືວ່າຈັ່ງໃດ ຂົວນີ້. ແຕ່ວ່າເປັນຂົວທີ່ວ່າ ໂອ້ໂຫ ສວຍງາມຫຼາຍພີ່ນ້ອງ. ບັນຍາກາດຝັ່ງເຊລະນອງພີ່ນ້ອງ ຜູ້ຄົນກໍເຕັມເລີຍພີ່ນ້ອງ. ຜູ້ເດັກນ້ອຍກໍຫາປູຫາປາພີ່ນ້ອງ ຜູ້ເຕັມຢູ່. ໂອ້ ຖືວ່າບັນຍາກາດໃນຂົວໄມ້ໄຜ່ ຫຼືວ່າສະພານໄມ້ໄຜ່ນີ້ ໂອ້ ຖ້າເຮົາມາຍາມແລງໆນະພີ່ນ້ອງ ຍາມຄ່ອຍຄ່ຳລົງແລງນະ ເຂົາເຈົ້າຊິລົງມາອາບນ້ຳນີ້ ແຖວນີ້ນະ. ແຕ່ນີ້ບ່າວພອນມາຕອນທ່ຽງແລ້ວພໍ່ແມ່ພີ່ນ້ອງ ເພາະວ່າເດີນທາງມາກະໄກຫຼາຍພໍ່ແມ່ພີ່ນ້ອງ. ເປັນຄັ້ງແລກທີ່ໄດ້ມາຖ່າຍບັນຍາກາດສະພານໄມ້ໄຜ່. ໂອ້ ເປັນໂງ່ນຫີນ ເປັນອັນນີ້ ໂອ້ ຄັກອີ່ຫຼີພີ່ນ້ອງ. ສະພານໄມ້ໄຜ່ ສຸດຍອດ ສຸດຍອດ. ໂອ້ ຍາວອີ່ຫຼີພີ່ນ້ອງ ບໍ່ຮູ້ວ່າຈັກຮ້ອຍແມັດພີ່ນ້ອງ. ຜູ້ໃດຢູ່ເຂດເມືອງນອງພີ່ນ້ອງ ຄອມເມັນບອກແດ່ເດີວ່າ ສະພານໄມ້ໄຜ່ແກ້ງອາລ່ອງນີ້ ຍາວຈັກແມັດພີ່ນ້ອງ ເພາະວ່າບໍ່ຮູ້ເລີຍ. ບໍ່ຮູ້ວ່າຈັກແມັດ ແຕ່ວ່າ ໂອ້ ຍ່າງນີ້ຈົນເມື່ອຍເລີຍພີ່ນ້ອງເອີຍ ກໍຍັງບໍ່ບິດຢູ່. ນີ້ ເຫັນອາບນ້ຳອີກແລ້ວເດ້ ອາໂຕ້ຍ ອາບນ້ຳອີກແລ້ວອັນນະ. ເຂົາເຈົ້າອາບນ້ຳໄປພີ່ນ້ອງເອີຍ ແບບໃຊ້ຊີວິດແບບຕິດພັນກັບທຳມະຊາດອີ່ຫຼີ. ມາເຫັນແລ້ວກໍ ໂອ້ໂຫ ໂອ້ຍ ມ່ວນ. ເປັນຄັ້ງແລກທີ່ໄດ້ມາ ຖືວ່າບັນຍາກາດທຳມະຊາດນີ້ ຖືວ່າສຸດຍອດເລີຍ. ແກ້ງອາລ່ອງພີ່ນ້ອງ ຜູ້ໃດບໍ່ໄດ້ມາຈັກເທື່ອພີ່ນ້ອງ ມາໄດ້ເດີພີ່ນ້ອງເດີ. ບໍ່ໄດ້ໄກພີ່ນ້ອງ ຈາກເມືອງນອງອອກມາປະມານບໍ່ຮອດ 10 ກິໂລດອກ ອອກມານີ້ ກະທາງກະໂອເຄຢູ່ພີ່ນ້ອງ ພໍໄປໄດ້ມາໄດ້ສະບາຍຢູ່. ເອົາລົດໃຫຍ່ມາໄດ້ພີ່ນ້ອງ ເອົາລົດກະບະລົດຫຍັງຫັ້ນນະມາໄດ້ພີ່ນ້ອງ. ໂອ້ ໂອ້ ອາບນ້ຳ ອາບນ້ຳ ໂອ້. ໂອ້ ໂອ້ໂຫ ສຸດຍອດເລີຍ. ໂອ້ ບໍ່ສາມາດຖ່າຍໃກ້ໄດ້ເດີພໍ່ແມ່ພີ່ນ້ອງເດີ ວ່າເດັກນ້ອຍເພິ່ນ ເຂົາເອີ້ນວ່າປະເປືອຍອາບນ້ຳຫັ້ນນະ ບ້ານເຮົານະ. ໂອ້ ຄືຊິແມ່ນທາງຜູ້ບ່າວໄວລຸ້ນເພິ່ນພີ່ນ້ອງ ຢູ່ພຸ້ນມຸມນະພີ່ນ້ອງ. ຄືຊິແມ່ນມາຫຼິ້ນເນັດຢູ່ນີ້ ຢ້ານບໍ່ມີສັນຍານພີ່ນ້ອງ ຢູ່ໃນບ້ານນະ ຢ້ານອາໄສຮົ່ມກົກໝາກຂາມນີ້ແຫຼະ ເປັນບ່ອນຫຼິ້ນເນັດ ຫຼິ້ນອິນເຕີເນັດ ຫຼິ້ນມືຖື. ອໍ ໂອ້ ລອຍນ້ຳເກັ່ງອີ່ຫຼີພີ່ນ້ອງເອີຍ. ສຸດຍອດ ສຸດຍອດ ລອຍນ້ຳເກັ່ງຂະໜາດເລີຍ. ໂອ້ ມຸດນ້ຳກໍເກັ່ງໆ ມີແຕ່ເດັກນ້ອຍພີ່ນ້ອງເອີຍ. ໂອ້ໂຫ ໂອ້ ຂັບລົດມາສຽວຂະໜາດນີ້ພີ່ນ້ອງ. ໂອ້ ເປັນຕາມ່ວນເນາະເນາະ. ບັນຍາກາດ ເຊລະນອງ ເຊລະນອງ ເມືອງນອງ ຢູ່ບ້ານແກ້ງອາລອງ. ໂອ້ ສຸດຍອດເລີຍ ສຸດຍອດເລີຍພີ່ນ້ອງ. ອັນນີ້ກໍເປັນຈຸດໄຮໄລໜຶ່ງຂອງເມືອງນອງກໍແມ່ນພີ່ນ້ອງ ຂອງຂົວໄມ້ໄຜ່ ຫຼືວ່າສະພານໄມ້ໄຜ່ນະພີ່ນ້ອງ ເປັນຈຸດໄຮໄລໜຶ່ງ. ໂອ້ໂຫ ເອົາ ໂອເຄເດີພໍ່ແມ່ພີ່ນ້ອງເດີ ສຳລັບຄລິບສະພານໄມ້ໄຜ່ທີ່ຍາວທີ່ສຸດ ຫຼືວ່າແກ້ງອາລອງ ເມືອງນອງ ເປັນແກ້ງ ເຂົາເອີ້ນແກ້ງອາລອງ ເມືອງນອງ ແຂວງສະຫວັນນະເຂດ ພໍ່ແມ່ພີ່ນ້ອງ. ຖ້າຊົມຄລິບຕໍ່ໄປເດີພໍ່ແມ່ພີ່ນ້ອງເດີ ເພາະວ່າເຮົາຍັງຈະຢູ່ໃນເມືອງນອງອີກຫຼາຍໆຄລິບ ພໍ່ແມ່ພີ່ນ້ອງ ຊິມາຖ່າຍວິຖີຊີວິດ ບັນຍາກາດທຳມະຊາດ ການດຳລົງຊີວິດຂອງ ວິຖີຊີວິດຂອງພີ່ນ້ອງຊາວເມືອງນອງ.